ສະບາຍດີບັນດາທ່ານ, ກະກັບມາພົບກັນອີກແລ້ວກັບ EPທີ 20 ເນາະ, ກະຜ່ານໄປກະຫຼາຍ EP ແລ້ວ. ເປັນຈັ່ງໃດ? ໂດຍສະເພາະທີ່ວ່ານຳສະເໜີຂ່າວຜ່ານທາງຢູທູບ ອຸ່ນແກ້ວຄົນກັບຂ່າວ. ທ່ານທີ່ຮັບຟັງຮັບຊົມຢູ່ແລ້ວ ກະຊ່ວຍກົດຊັບສະໄຄຣບ໌ ກົດໄລກົດແຊໃຫ້ແດ່ເນາະ ເພື່ອໃຫ້ຍອດວິວນີ້ເພີ່ມຂຶ້ນ ເປັນກຳລັງໃຈໃຫ້ແກ່ຜູ້ທີ່ ຊິວ່າແນວໃດ ຜູ້ທີ່ນຳສະເໜີ ຫຼືວ່າທີມງານທີ່ນຳສະເໜີຊັ້ນທົ່ວໄປ. ກະມີຫຼາຍໆທ່ານກະເລີ່ມເຂົ້າມາມີຄຳຄິດຄຳເຫັນຢູ່ໃນຊ່ອງຢູທູບ ອຸ່ນແກ້ວຄົນກັບຂ່າວແລ້ວເນາະ. ກະເລີ່ມເຂົ້າມາຫຼາຍລະ ຄົນເຂົ້າມາຕິດຕາມ ແລ້ວກະຈຳນວນຊົ່ວໂມງກະເລີ່ມຫຼາຍຂຶ້ນລະ. EP ນີ້ເຮົາຊິມາເວົ້າ ຂໍອະໄພ ເຮົາຊິມາເວົ້າເລື່ອງວ່າເຈົ້າຟ້າງຸ່ມກັບແຜ່ນດິນລາວເນາະ. ກະບໍ່ຕ້ອງເວົ້າເຖິງລະວ່າໃນຊ່ວງໄລຍະໃດ ຄົນກະເຂົ້າໃຈໂລດວ່າເຈົ້າຟ້າງຸ່ມມະຫາລາດເປັນຜູ້ທ້ອນໂຮມແຜ່ນດິນລາວ. ເພາະສະນັ້ນນີ້ ແຜ່ນດິນລາວນີ້ມັນບໍ່ຕ່າງຫຍັງກັບເນື້ອໜັງ ຊີ້ນ ແລະ ກະດູກຂອງເຈົ້າຟ້າງຸ່ມ ປຽບທຽບກັນຈັ່ງຊັ້ນເລີຍ ເຫັນບໍ່? ເພື່ອຫຍັງເພິ່ນກອບກູ້ແຜ່ນດິນລາວ? ກະເພື່ອວ່າໃຫ້ປະຊາຊົນລາວນີ້ ໄດ້ມີຄວາມເປັນເອກະລາດ ມີຄວາມເປັນຊາດ ແລ້ວກະທີ່ສຳຄັນກໍຄື ຄົນລາວໄດ້ໃຊ້ພື້ນແຜ່ນດິນລາວນີ້ທຳມາຫາກິນຕະຫຼອດມາ. ອັນນັ້ນຄືສິ່ງທີ່ເຈົ້າຟ້າງຸ່ມໄດ້ກອບກູ້ແຜ່ນດິນລາວໄວ້ໃຫ້ລູກຫຼານ. ບັດນີ້ ໃນກໍລະນີທີ່ວ່າມີການສຳປະທານທີ່ດິນ ໃຫ້ຕ່າງປະເທດເຂົ້າມາສຳປະທານທີ່ດິນຫຼາຍສິບປີ 50 ປີ 90 ປີ ແລ້ວກະ 90 ປີເບິດອາຍຸແລ້ວ ມີສິດຕໍ່ໄດ້ອີກສອງຄັ້ງ ແລ້ວກະບໍ່ໄດ້ກຳນົດວ່າແຕ່ລະຄັ້ງຫັ້ນຊິຕໍ່ໄດ້ນີ້ຈັກປີອີກ ເຫັນບໍ່? ຄືກົດໝາຍມັນເປັນຊ່ອງວ່າງຂະໜາດ ກົດໝາຍໃຫ້ສິດແກ່ນັກລົງທຶນທີ່ເຂົ້າມາສຳປະທານ ໂດຍສະເພາະເຂດເສດຖະກິດພິເສດຢູ່ປະເທດລາວ ບັນດາທ່ານ ເຫັນບໍ່? ເວົ້າງ່າຍໆກໍຄືມັນກະສູນສິ້ນໄປລະ. ຄັນປຽບທຽບງ່າຍໆກໍຄືວ່າ ການໃຫ້ສຳປະທານທີ່ດິນແກ່ນັກລົງທຶນ 50 ປີເຖິງ 90 ປີ ແລ້ວມີສິດຕໍ່ອີກນີ້ນະ ບໍ່ຕ່າງຫຍັງກັບ ມີລູກຫຼານລາວບາງຄົນ ມີຜູ້ນຳລາວບາງຄົນນີ້ ປາດເອົາເນື້ອໜັງຂອງເຈົ້າຟ້າງຸ່ມ ປາດເອົາຊີ້ນຂອງເຈົ້າຟ້າງຸ່ມ ແລ້ວເອົາເທິງກະດູກຂອງເຈົ້າຟ້າງຸ່ມນີ້ໄປຂາຍກິນ. ມີຄົນປຽບທຽບກັນຈັ່ງຊັ້ນເລີຍ ບັນດາທ່ານ. ອັນນີ້ບໍ່ແມ່ນຂ້ອຍເວົ້າເອງ ມີຄົນລາວຫຼາຍຄົນທີ່ເລັງເຫັນບັນຫາ ເຂົາເຈົ້າປຽບທຽບຈັ່ງຊີ້ເລີຍ. ກະແມ່ນຢູ່ ມີນັກການເມືອງບາງທ່ານ ມີ ສສຊ ບາງທ່ານ ກະເວົ້າວ່າ ເປັນການສົ່ງເສີມການລົງທຶນ ເປີດໃຫ້ເຂົາຂຶ້ນມາ ສາມາດຊື້ສິດນຳໃຊ້ທີ່ດິນເລີຍ. ເຂົາມາລົງທຶນ ເຂົາມາຊື້ສິດນຳໃຊ້ທີ່ດິນ ເວົ້າງ່າຍໆກໍຄືຊື້ດິນຫັ້ນລະ. ຊື້ແລ້ວເຂົາກໍເອົາໄປບໍ່ໄດ້ ເພິ່ນວ່າ. ເທົ່າທີ່ຈື່ໄດ້ນີ້ ມັນມີຫຼາຍທ່ານຊິເວົ້າ ຫຼັກໆນີ້ ທຳອິດນີ້ແມ່ນທ່ານ ສົມສະຫວາດ ເລັ່ງສະຫວັດ ຮອງນາຍົກລັດຖະມົນຕີໃນສະໄໝນັ້ນ ຖືວ່າທ່ານອອກບຳນານໄປລະ. ທ່ານເຄີຍເວົ້າໂຕນີ້ ໃນຊ່ວງໄລຍະທີ່ມີເລື່ອງການຫັນດິນເປັນທຶນ ມີນະໂຍບາຍຫັນດິນເປັນທຶນ ເພິ່ນເວົ້າວ່າ ໂອ້ຍ ໃຫ້ເຂົາເຈົ້າມາເຊົ່າມາສຳປະທານໂລດ ແລ້ວກະເຂົາມາສຳປະທານໄປ ເຂົາກໍມາລົງທຶນ ເຂົາກໍເອົາດິນ ຫອບດິນໜີບໍ່ໄດ້. ອັນນີ້ແມ່ນທ່ານ ສົມສະຫວາດ ເຄີຍເວົ້າເນາະ. ແລ້ວຕໍ່ມາກໍມີ ສສຊ ທ່ານໜຶ່ງ ເພິ່ນເວົ້າວ່າ ເປີດໃຫ້ນັກລົງທຶນເຂົ້າມາ ແລ້ວກໍສາມາດຊື້ດິນໄດ້ໂລດ. ເພາະວ່າຊື້ໄປແລ້ວເຂົາກໍບໍ່ເອົາກັບຄືນບ້ານເຂົາໄດ້, ເຂົາກໍຫອບດິນກັບຄືນບ້ານເຂົາໄດ້, ເປັນການສົ່ງເສີມການລົງທຶນ ເພິ່ນວ່າ. ແລະ ກ່ອນໜ້ານີ້ນີ້ ຂ້ອຍເຂົ້າໃຈວ່າ ບໍ່ວ່າຈະເປັນທ່ານ ສົມສະຫວັດ ເລັ່ງສະບັດ, ບໍ່ວ່າຈະເປັນທ່ານ ສສຊ ທ່ານນີ້ເວົ້າຫັ້ນນະ ແມ່ນເອົາຮູບແບບມາຈາກເຈົ້າສັວມະຫາເສດຖີທ່ານໜຶ່ງ ຢູ່ປະເທດເພື່ອນບ້ານນີ້ແຫຼະ ກໍເວົ້າແບບດຽວນີ້. ພໍເວົ້າອອກມາ ປະຊາຊົນຢູ່ປະເທດເພື່ອນບ້ານນີ້ນະ ໂອ້ຍ ອອກມາຕໍ່ຕ້ານບໍ່ແມ່ນງ່າຍ. ເຫັນບໍ່? ອອກມາຕໍ່ຕ້ານບໍ່ແມ່ນງ່າຍ. ເວົ້າງ່າຍໆນີ້ ຄືປະເທດໄທນີ້ລະ. ເອົ້າ ຂໍຍົກຕົວຢ່າງຊະ ປະຊາຊົນໄທເຂົາບໍ່ຍອມໃຫ້ນັກລົງທຶນເຂົ້າມາສຳປະທານ ບໍ່ວ່າແຕ່ຊື້ນະ ບັນດາທ່ານ. ປະຊາຊົນໄທສ່ວນໃຫຍ່ນີ້ບໍ່ຍອມໃຫ້ນັກລົງທຶນຕ່າງປະເທດເຂົ້າມາສຳປະທານທີ່ດິນເປັນເວລາເຖິງ 50 ປີ ເຖິງ 90 ປີ. ເຂົາບໍ່ຍອມ, ປະຊາຊົນໄທເຂົາບໍ່ຍອມ. ເຂົາເປັນຫຍັງຄ່ອຍບໍ່ຍອມ? ເພາະວ່າເຂົາເລັງເຫັນບັນຫາວ່າອະທິປະໄຕຂອງຊາດນີ້ມັນຈະໝົດໄປ ຄັນຖ້າວ່ານັກລົງທຶນເຂົ້າມາມີສິດລົງທຶນ ມີສິດສຳປະທານທີ່ດິນເຖິງ 50 ປີ ເຖິງ 90 ປີ. ເຫັນບໍ່? ປະຊາຊົນໄທເຂົາບໍ່ຍອມ ຈົນກະທັ່ງວ່າໂຄງການນີ້ໄດ້ລົ້ມເລີກໄປ. ແຕ່ກໍຍັງມີຄົນທີ່ຈະພະຍາຍາມຜັກດັນໂຄງການໂຕນີ້ຢູ່ ແຕ່ພາກປະຊາຊົນເຂົາເຈົ້າບໍ່ຍອມ. ເຫັນບໍ່? ຈົນກະທັ່ງບັດນີ້ກໍຍັງບໍ່ມີການໃຫ້ສຳປະທານເລື່ອງທີ່ດິນໄປ. ກໍແມ່ນຢູ່ ມັນອາດຈະມີຄົນທີ່ໃຊ້ໂຕແທນມາຊື້ທີ່ດິນເອົາໄວ້ ອັນນັ້ນກໍບໍ່ວ່າກັນ ເຂົາເຈົ້າກໍມີການປາບປາມ. ອັນນັ້ນລະຄືພາກປະຊາຊົນເຂົາເຈົ້າມັນແຂງ. ບັດນີ້ຢູ່ປະເທດລາວເດ ພາກປະຊາຊົນຢູ່ປະເທດລາວນີ້ບໍ່ແຂງ ຍ້ອນຫຍັງ? ຍ້ອນລັດຖະບານປາບປາມ ບໍ່ໃຫ້ພາກປະຊາຊົນມີສິດທັກທ້ວງເລື່ອງບັນຫາການສຳປະທານທີ່ດິນ, ທັກທ້ວງເລື່ອງການສຳປະທານສ້າງເຂື່ອນ. ອັນນີ້ຄືຄວາມແຕກຕ່າງກັນລະຫວ່າງພາກປະຊາຊົນລາວກັບພາກປະຊາຊົນໄທ. ລັດຖະບານປາບປາມພາກປະຊາຊົນລາວ ກໍຄືດັ່ງທີ່ຮູ້ກັນລະ ຜູ້ທີ່ຂັດຂ້ອງດ້ານທີ່ດິນກໍຖືກຈັບກຸມຄຸມຂັງ ກໍຫຼາຍຄົນ ບໍ່ວ່າຈະເປັນຊາວບ້ານ ບໍ່ວ່າຈະເປັນອີ່ຫຍັງກໍແລ້ວແຕ່ ກໍຄືເຮົາຮູ້ກັນໄປ. ເຫັນບໍ່? ບັດນີ້ມາເບິ່ງວ່າ ການໃຫ້ສຳປະທານທີ່ດິນ ທີ່ວ່າຄືທ່ານ ສົມສະຫວາດ ເຄີຍກ່າວເອົາໄວ້ ຄືທ່ານສະມາຊິກສະພາແຫ່ງຊາດ ຫຼື ສສຊ ບາງທ່ານທີ່ເຄີຍກ່າວເອົາໄວ້ ວ່າໃຫ້ເຂົາມາສຳປະທານໂລດ, ສຳປະທານແລ້ວເຂົາກໍຫອບເອົາດິນເຮົາໄປບໍ່ໄດ້, ເຂົາກໍເອົາເງິນມາລົງທຶນ. ເວົ້າຈັ່ງຊັ້ນແຮ່ງບໍ່ມີຄວາມຮັບຜິດຊອບ ບັນດາທ່ານ, ແຮ່ງເປັນຄົນບໍ່ມີຄວາມຮັບຜິດຊອບ. ຄັນເວົ້າຈັ່ງຊັ້ນ ບໍ່ມີຄວາມຮັບຜິດຊອບຈັ່ງໃດ? ບໍ່ມີຄວາມຮັບຜິດຊອບຢູ່ບ່ອນວ່າ ເວລາເຂົາເຂົ້າມາແລ້ວ ເຂົາກໍ່ບັນຫາ ໄລ່ປະຊາຊົນໜີ ຄ່າຊົດເຊີຍບາງຄົນກໍບໍ່ໄດ້ ເຫັນບໍ່ລະ? ເອົາ ຍົກຕົວຢ່າງນະ ຄືຢູ່ອັນນ່າ ໂຄງການມະຫານະທີສີທັນດອນນັ້ນແຫຼະ ຕອນນີ້ກໍກຳລັງອັນກໍ່ສ້າງຢູ່ ແລ້ວກໍຢຸດສະງັກໄປ. ຄ່າຊົດເຊີຍຂອງປະຊາຊົນ ຄ່າຊົດເຊີຍທີ່ດິນຂອງປະຊາຊົນກໍຍັງບໍ່ທັນໄດ້. ອັນນັ້ນລະຄືຄວາມບໍ່ຮັບຜິດຊອບ. ກັບເຂົ້າມາເລື່ອງກໍລະນີທ່ານ ສົມສະຫວາດ ເລັ່ງສະຫວັດ ເອົານັກລົງທຶນຈີນເຂົ້າມາສ້າງເຂດເສດຖະກິດພິເສດຢູ່ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ຄື Kings Romans ໃນປັດຈຸບັນນີ້ນະ ສາມຫຼ່ຽມຄຳ ຄາສິໂນສາມຫຼ່ຽມຄຳ ໃນປັດຈຸບັນນີ້ຢູ່ແຂວງບໍ່ແກ້ວນີ້ ເຫັນບໍ່ ບັນຫາມັນອີ່ຫຍັງເກີດຂຶ້ນ? ສະແກມເມີກໍເກີດຂຶ້ນ ເຫັນບໍ່? ຢາເສບຕິດກໍມີ ຄ້າມະນຸດກໍມີ ອາດຊະຍາກຳກໍມີ. ຍ້ອນຫຍັງ? ກໍຍ້ອນເອົານັກລົງທຶນເຂົ້າມາແບບບໍ່ມີການກັ່ນຕອງ. ເຂົາບໍ່ໄດ້ຫອບດິນໜີ ແຕ່ວ່າເຂົາຂົນເຂົາມາຢູ່ ເຂົາໄລ່ຄົນລາວໜີ ແລ້ວ ຜູ້ທີ່ໃຫ້ສຳພາດຍັງພູມໃຈຢູ່ບໍ່? ຕ້ອງຂໍອະນຸຍາດເອີ່ຍຊື່ທ່ານ ສົມສະຫວາດ ເລັ່ງສະຫວັດ ອະດີດຮອງນາຍົກລັດຖະມົນຕີເດີ ທ່ານລຸງເນາະ ກະດ້ວຍຄວາມເຄົາລົບແທ້ໆ ອັນນີ້ ເພາະວ່າການທີ່ວ່າເອົາຄົນເຂົ້າມາລົງທຶນໃນເຂດເສດຖະກິດພິເສດນີ້ ມັນກະເປັນນະໂຍບາຍຂອງທ່ານ ແລ້ວທ່ານເປັນໂຕຕັ້ງໂຕຕີ ໂຕນີ້ຕ້ອງຍອມຮັບກັນເນາະ. ແມ້ກະທັ່ງເອົາເຂົ້າມາໃນເວລານັ້ນນະ ກົດໝາຍວ່າດ້ວຍເສດຖະກິດພິເສດ ຫຼື ນິຕິກຳວ່າດ້ວຍເຂດເສດຖະກິດພິເສດຍັງບໍ່ທັນມີເລີຍ ກະຍັງເອົາເຂົ້າມາກ່ອນ ແລ້ວຈັ່ງຄ່ອຍຂຽນນິຕິກຳຕາມພາຍຫຼັງ. ເຂດເສດຖະກິດພິເສດແຂວງບໍ່ແກ້ວຢູ່ສາມຫຼ່ຽມຄຳນີ້ ຄືຄາຊິໂນຄິງສ໌ໂຣມັນເນ່ຍ ມາຕັ້ງໃນຊຸມປີ 2007 ບັນດາທ່ານ ໃນເວລານັ້ນນີ້ຍັງບໍ່ມີກົດໝາຍຄຸ້ມຄອງເລື່ອງເຂດເສດຖະກິດພິເສດເທື່ອ ຍັງບໍ່ມີກົດໝາຍວ່າດ້ວຍການສົ່ງເສີມການລົງທຶນເທື່ອ. ກົດໝາຍວ່າດ້ວຍການສົ່ງເສີມການລົງທຶນນີ້ມີນີ້ ໄດ້ບັນຈຸເອົາບາງມາດຕາທີ່ເວົ້າກ່ຽວກັບການຄຸ້ມຄອງເຂດເສດຖະກິດພິເສດເນ່ຍ ໃນບາງມາດຕາເທົ່ານັ້ນ ບໍ່ມີກົດໝາຍລ້ວນໆ ບໍ່ມີກົດໝາຍເຂດເສດຖະກິດພິເສດລ້ວນໆ ແຕ່ເປັນກົດໝາຍວ່າດ້ວຍການສົ່ງເສີມການລົງທຶນ. ຮ່າງຂຶ້ນມາໃນປີ 2009 ຮັບຮອງເອົາ ເຫັນບໍ່ລະ? ຄືເວົ້າງ່າຍໆກໍຄືວ່າ ໃຫ້ເຂົາມາລົງທຶນກ່ອນ ບໍ່ມີກົດໝາຍ ບໍ່ມີຫຍັງກະຊ່າງ ຢ້ານເຂົາບໍ່ມາລົງທຶນເດ້ ແລ້ວຈັ່ງຄ່ອຍເຮັດກົດໝາຍ ຫຼື ນິຕິກຳຕາມພາຍຫຼັງ. ອັນນັ້ນປະເທດໃດເຂົາກໍບໍ່ເຮັດ ເພາະວ່າມັນຜົນໄດ້ຫຼາຍກວ່າຜົນເສຍ ກໍຄືດັ່ງທີ່ຮູ້ກັນແຫຼະ ຊາວບ້ານກໍຖືກໄລ່ທີ່. ສຸດທ້າຍດຽວນີ້ນະ ສະແກມເມີເຕັມໝົດ ເຫັນບໍ່? ລັດຖະບານລາວບໍ່ສາມາດປາບປາມພວກອັນແກ້ງຄໍເຊັນເຕີໄດ້ ຈົນກະທັ່ງລັດຖະບານຈີນເຂົາມາປາບປາມ ເຂົາມາຈີ້ລັດຖະບານລາວ ໃຫ້ມີການປາບປາມ ມັນຈຶ່ງຄ່ອຍມິດໄປ ແຕ່ບໍ່ຮູ້ວ່າມັນແຕກສະນະໂມໄປໃສອີກແລ້ວ ໃນຂອບແຄມແຈຮົ້ວພື້ນທີ່ປະເທດລາວ. ອັນນັ້ນລະຄືສິ່ງທີ່ບໍ່ຮັບຜິດຊອບ ບັນດາທ່ານ ເວົ້າອອກມາແລ້ວກະທຳໄປໂດຍບໍ່ຮັບຜິດຊອບ ເພາະວ່າໂຕເອງເບິດວາລະໄປແລ້ວກະແລ້ວເດ້ ຖິ້ມໄປ. ອັນນັ້ນຄືຄຳເວົ້າທີ່ບໍ່ຮັບຜິດຊອບ ຜູ້ທີ່ເວົ້າວ່າໃຫ້ເຂົາມາສຳປະທານຊື້ສິດນຳໃຊ້ທີ່ດິນໂລດ ຊື້ດິນແລ້ວ ເຂົາກໍບໍ່ສາມາດຫອບດິນເມືອບ້ານເຂົາໄດ້. ສ່ວນໃຫຍ່ຄົນທີ່ເຂົ້າມາສຳປະທານຢູ່ປະເທດລາວ ເຂົ້າມາສຳປະທານ ຫຼືວ່າຖ້າວ່າຊື້ສິດນຳໃຊ້ທີ່ດິນນະ ພວກນີ້ຈະເປັນພວກທີ່ວ່າເປັນນັກລົງທຶນທີ່ບໍ່ມີຈະລິຍະທຳ ບໍ່ມີຈັນຍາບັນ ສ່ວນໃຫຍ່ເປັນຈີນ. ອັນທີສອງມາ ຮອງລົງມາລະເປັນຫວຽດ ເຂົ້າມາລົງທຶນເລື່ອງອັນນາ ຄາຊິໂນ ເລື່ອງການພະນັນນີ້ນະ ມັນເປັນເງິນເປື້ອນລະ ເຫັນບໍ່? ສຸດທ້າຍມັນ ຜົນໄດ້ຮັບຈາກການໃຫ້ສຳປະທານເຂດເສດຖະກິດພິເສດ ມັນຄືຫຍັງປັດຈຸບັນນີ້? ລະລາວໄດ້ຫຍັງແດ່ຕອນນີ້ນະ? ຄຳຖາມ ຫຼັງຈາກທີ່ໃຫ້ສຳປະທານເຂດເສດຖະກິດພິເສດ ທີ່ດິນສ້າງເຂດເສດຖະກິດພິເສດໄປຫຼາຍແຫ່ງແລ້ວ ໂດຍສະເພາະເດີ ອັນນີ້ເວົ້າສະເພາະເລື່ອງການສ້າງຕັ້ງຄາຊິໂນ ສູນບັນເທີງຄົບວົງຈອນນັ້ນ ປະເທດລາວໄດ້ຫຍັງ? ປະຊາຊົນລາວໄດ້ຫຍັງແດ່? ຄຳຖາມຕອນນີ້ນະ ມີບໍ່? ຈຸດທີ່ວ່າມີການສ້າງສາພັດທະນາ ສ້າງວຽກເຮັດງານທຳ ສ່ວນໃຫຍ່ຄືຢູ່ສາມຫຼ່ຽມຄຳຫັ້ນແຫຼະ ກໍມີແຕ່ວ່າສ່ວນໃຫຍ່ເປັນຄົນແຮງງານພະມ້າ ແຮງງານຈີນເຂົ້າມາ ປະຊາຊົນລາວກໍບໍ່ໄດ້ເຂົ້າໄປເຮັດວຽກແບບສຸດຈະລິດແທ້ໆ ເຫັນບໍ່? ສ່ວນໃຫຍ່ກໍຖືກສະໝັກໃຈໄປແດ່ ຖືກຕົວະໄປແດ່ ໄປເຮັດວຽກຕອບແຊັດ ກໍຄືດັ່ງທີ່ເຮົາຮູ້ຫັ້ນແຫຼະ ໃຜກໍຮູ້ໂຕນີ້ ແລະຜົນຕອບຮັບມັນຄືຫຍັງປັດຈຸບັນນີ້? ແລະໃນເວລາດຽວກັນນັ້ນ ມັນກໍມີ ສສຊ ບາງທ່ານ ສະມາຊິກສະພາແຫ່ງຊາດບາງທ່ານ ເຂົາເຈົ້າກໍຕ້ານຄືກັນ ເວົ້າເລື່ອງວ່າການສ້າງເຂດເສດຖະກິດພິເສດ ແລ້ວຍົກຍ້າຍປະຊາຊົນໜີ ເຂົາຮ້ອງວ່າໄລ່ທີ່ຊະ ຢ່າຊິວ່າຍົກຍ້າຍເຖາະ ເຖິງວ່າຈະມີດຳລັດ 84 ຢູ່ ດຳລັດ 84 ວ່າດ້ວຍການຊົດເຊີຍປະຊາຊົນທີ່ຖືກຍົກຍ້າຍອອກຈາກໂຄງການພັດທະນາ, ແຕ່ວ່າມັນກໍບໍ່ໄດ້ເທົ່າທີ່ຄວນ, ຍົກຍ້າຍໄປກໍໃຫ້ຄ່າຊົດເຊີຍເຂົາຖືກ, ຍົກຍ້າຍໄປຊີວິດການເປັນຢູ່ເຂົາເຈົ້າກໍບໍ່ໄດ້ດີຂຶ້ນ. ອັນນີ້ແຫຼະຄືສິ່ງທີ່ມັນເກີດຂຶ້ນ. ແລະ ຊ້ຳບໍ່ໜຳຍັງຊິເປັນການສົ່ງເສີມໃຫ້ຄົນເຂົ້າມາຊື້ດິນຊື້ດອນຢູ່. ກໍບໍ່ເຫັນວ່າມັນຊິຈະເລີນຫຍັງປັດຈຸບັນ. ຍົກຕົວຢ່າງວ່າ ເອົ້າ ກ່ອນປະເທດລາວຊິຈັດການແຂ່ງຂັນກິລາຊີເກມສ໌ໃນປີ 2009 ກິລາຊີເກມສ໌ນີ້ກໍເປັນກິລາໃນເຂດປະເທດອາຊີຕາເວັນອອກສຽງໃຕ້ນະ ມີ 10 ປະເທດນີ້ລະ ອາຊຽນນີ້ລະ. ໃນປີ 2009 ເວລານັ້ນເຂົາຍັງເວົ້າຢູ່ວ່າລາວໃຫ້ດິນ ຈີນໃຫ້ເດີ່ນ. ຈີນມາສ້າງສະໜາມກິລາແຫ່ງຊາດຫຼັກ 16 ເພື່ອສ້າງຕັ້ງ ເພື່ອຈັດການແຂ່ງຂັນກິລາຊີເກມສ໌ໄປ. ແລ້ວລັດຖະບານລາວໃຫ້ຈີນເຂົ້າມາສຳປະທານທີ່ດິນເຂດບຶງທາດຫຼວງປະມານ 300 ເຮັກຕາ, ກະສ້າງຕຶກໃຫຍ່ໆຢູ່ໃນບັນດາທ່ານ ຢູ່ແຖວບຶງທາດຫຼວງຫັ້ນເດ. ແລະ ລາວໄດ້ຈັກກີບເງິນນີ້? ກະໄດ້ແຕ່ສະໜາມກິລາຮ້າງໆຫັ້ນ. ຫຼັງຈາກແຂ່ງຂັນກິລາຊີເກມໄປແລ້ວ ກະແທບຈະບໍ່ມີການເຄື່ອນໄຫວຫຍັງຢູ່ໃນສະໜາມກິລາຫັ້ນນະ. ໄປແລ້ວກະຖືວ່າຖິ້ມໄປຊື່ໆ ເຫັນບໍ່ລະ? ເງິນກະບໍ່ໄດ້ ກະໄດ້ແຕ່ສະໜາມກິລາຮ້າງໆຫັ້ນ. ດິນກະເສຍໄປ 300 ເຮັກຕາແລ້ວເດ. ກ່ອນໜ້ານີ້ເພິ່ນຍັງຢາກໃຫ້ 5,000 ເຮັກຕາພຸ້ນໃດ໋ ແຕ່ວ່າສະມາຊິກສະພາແຫ່ງຊາດເຂົາເຈົ້າກໍຕ້ານ ປະຊາຊົນກໍຕ້ານ ກໍເລີຍຈາກ 5,000 ເຮັກຕາ ເຫຼືອແຕ່ 300 ເຮັກຕາ. ລະວ່າຊິເອົາຄອບຄົວຈີນນີ້ເຂົ້າມານີ້ຫຼາຍພັນຄອບຄົວໃນເວລານັ້ນນະ ເຫັນບໍ່? ປະຊາຊົນກໍບໍ່ເຫັນດີ ຫຼາຍໆ ຜູ້ນຳຫຼາຍໆຄົນກໍບໍ່ເຫັນດີ ຈຳເປັນກໍຕ້ອງຄ່ອຍລົດກະແສລົງໄປ ເຫັນບໍ່? ແລ້ວອີກຢ່າງໜຶ່ງກໍຄືວ່າ ຫວຽດນາມ ໂດຍສະເພາະບໍລິສັດຮວງແຮງຢາລາຍນີ້ນະ ມາສ້າງບ້ານພັກນັກກິລາຊີເກມ ຢູ່ຂ້າງ ມຊ ຫັ້ນ ທ່ານກໍຄົງຈະຮູ້ ແລະ ສອງສາມຕຶກບໍ ຢູ່ຫັ້ນນະ. ແລ້ວແລກກັບການສຳປະທານທີ່ດິນຢູ່ເມືອງພູວົງ ແຂວງອັດຕະປື 10,000 ເຮັກຕາ ບັນດາທ່ານ. ດຽວນີ້ນີ້ບໍລິເວນທີ່ດິນບໍລິເວນເມືອງພູວົງ ແຂວງ